ຕ້ອງ ມື້ນີ້ຮູ້ສຶກວ່າວຽກຫຼາຍໆ ພີ່ນ້ອງເອີຍ ເນື່ອງຈາກວ່າຄຸນສາມີບໍ່ຢູ່ເຮືອນມື້ນີ້ ກໍຍັງດີແຕ່ວ່າຜູ້ຊ່ວຍໄດ້ເວລາເກືອເປັດໄກ່ ເນື່ອງຈາກວ່າເພິ່ນຕຽມມັນ ເພິ່ນຊິເອົາໄປເຕະບານ ເພິ່ນກໍເກືອຕາເວັນແດ່. ໂອ້ຍ ຫຳ ເອົາອີກນ້ຳຫາ ຮ້ອງເອົາລູກ ຮ້ອງເອົາ. ຍາມມາແລງລົດໄຖຫຼາຍ ຢ້ານແຕ່ລົດຢຽບເພິ່ນຫັ້ນແຫຼະ. ໄດ້ເວລາເກືອເປັດເກືອໄກ່ທຸກຄົນເອີຍ. ຍາມມາແລງລົດຫຼາຍໆ ລົດໄຖລົງມາແຕ່ພູ ກໍເລີຍເກືອຕາເວັນແດ່ ເພາະວ່າສົນທາງລົດໄຖ. ຄອກເປັດກັບເຮືອນກໍຊິປະມານນີ້ແຫຼະ ເພາະວ່າເປັດມັນໄດ້ຂ້າມໄປຂ້າມມາ. ໄກ່ນ້ອຍກໍຕາຍຫຼາຍໂຕເຕີບ ເພາະລົດໄຖມັນຢຽບ. ເກືອເປັດ ເປັດກໍບໍ່ໄດ້ຫຼາຍດອກ ສາມສີ່ໂຕ. ອັນນີ້ກໍຄືຫ່ານ ຢູ່ໃສ ອັນອາຫານຫະ? ຝັກແລ້ວສອງ. ໂອ້ ບ່ອນເກືອຫ່ານກໍບໍ່ໄດ້ໃສ່ກະຊາມເລີຍເນາະນີ້ເນາະ. ຖ້າອອກເບິດນີ້ກໍສ່ຳຊິລ້ຽງຢູ່ທຸກຄົນເອີຍ 20 ປາຍໜ່ວຍ. ອັນນີ້ກໍຄືຫ່ານນ້ອຍ ຢູ່ບ້ານເຮົາກໍຊິຊະປະມານນີ້ແຫຼະທຸກຄົນເອີຍ. ຄັນບໍ່ລ້ຽງບໍ່ເກືອກໍຈັກຊິເຮັດອີ່ຫຍັງ ລ້ຽງສັດ ພໍໄດ້ແກ້ໄຂຍາມຈຳເປັນ. ເບິ່ງ ເບິ່ງ ເບິ່ງ. ໂອ້ຍ ໄກ່ເຂົາກໍມາກິນນຳເນາະ ອັນນີ້ເນາະ. ນະ ເບິ່ງບັນຍາກາດຍາມແລງ. ໃສ່ຫົວອາຫານມາລູກ ມາແຕ່ໄຮ່ແຕ່ນາ. ເອົາເກືອ ໄປໆ ຍ່າງລົງກ່ອນ. ຍັງບໍ່ໄດ້ເບິດເທົ່ານີ້ເດ້ທຸກຄົນ ອັນເປັດອັນໄກ່ຫັ້ນວ່າຫາຂັງທົ່ວທີບ. ເບິ່ງຟາກນະ ກຳລັງໄດ້ທີ່ເລີຍ. ຍາມຕອນແລງໆ ຢູ່ບ້ານນອກບ້ານນາກໍຊິປະມານນີ້ແຫຼະ ຊິເຈົ້າເອີຍ. ມື້ນີ້ອາກາດຮ້ອນໆແດ່ ຖ້າວ່າບໍ່ມີຫຍັງປ່ຽນແປງ ມື້ແລງວ່າຊິລົງໄປກ້ານຂຽດ ຢູ່ແຄມເຊນີ້ລະ. ໄປ ໄປລູກໄປ. ປີກໄກ່ນ້ອຍກໍຍັງບໍ່ໄດ້ເກືອ ຍາມມາແລງກໍແຊວໆ ແບບນີ້ເດີຊຸມເຈົ້າ. ອັນຫອຍຕັງຢູ່ຕັງແຍ່ງ ອັນນີ້ກໍມີເດ້ທຸກຄົນ ໄກ່ຫະ. ອັນນີ້ໄກ່ຕໍ່ເພິ່ນ ໄກ່ຮັກໄກ່ຫວງ. ໄກ່ໂຕໜຶ່ງເພິ່ນເອົາໄປປ່ານຳ. ໄມ່ໃຊ່ລູກ ຂຶ້ນໄດ້ຈັ່ງໃດ? ເກືອເຂົ້າເປືອກດີໂຕນີ້. ໂອ້ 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 ເຂດນີ້ຊິເປັນປະມານນີ້ເດ້ທຸກຄົນເອີຍ. ເຂົາມັກລ້ຽງໄກ່ຕໍ່ ແຕ່ລະມື້ກໍຂັນຢູ່ແຊວແຊວ 4 ໂມງເຊົ້ານີ້ແມ່ນໄດ້ຍິນສຽງແຫຼະ. ໄປ ບັດນີ້ລົງສວນ ມັນມີເປັດອີກໄດ໋ຢູ່ສວນນະ ເປັດກໍມີໄດ໋ຢູ່ສວນນະ. ໄປ ໄປ. ໄກ່ຊຸມນີ້ເກືອຫຍັງສະລູກ ໄກ່ອັນນີ້ຫະ? ເກືອເຂົ້າຄືກັນບໍ່? ເກືອເປັດເກືອໄກ່ຊິເຈີຍາມແລງ. ຢ່າໂພຍໃສ່ອັນປ່າຫຼາຍ ຜູ້ໂພຍໃສ່ຜູ້ ອັນໄກ່ເຂົ້າເປືອກກໍໄປໄວ້ໃຫ້ນັ້ນນີ້ ໃຫ້ເປັດນີ້. ຜູ້ໄປເປັດຕົວນີ້ ກໍຍັງບໍ່ໄດ້ຫົດເດ້ ນີ້ເດ້. ເຮັດອັນໃດອັນຢາຍາມແລງທຸກຄົນ. ມື້ນີ້ອາກາດຮ້ອນສຸດໆ ໃນຮອບປີ ໃນຮອບເດືອນນີ້ກໍວ່າໄດ້. ຕັ້ງແຕ່ກ່ຽວເຂົ້າມານີ້ ມີມື້ນີ້ລະຮ້ອນກວ່າໝູ່. ຍຸຍ ເອົາຫົວອາຫານເດ້ລູກ ອັນນີ້. ມາເຄາະກ່ອນ ນັ້ນກະໂຕກມັນນະ. ອັນນີ້ເປັດມາໃໝ່. ຊິພາທຸກຄົນມາເບິ່ງນ້ຳເຊ. ອັນນີ້ກໍບ່ອນຕັກນ້ຳ ບ່ອນຕັກນ້ຳ ເວລາໄຟບໍ່ມາກໍຊິມາຕັກໃນນີ້ແຫຼະທຸກຄົນ ນ້ຳເຊ. ຊ່ວງນີ້ທະຫານມາ ສຽງຕູ້ກໍຊິຊົນໆແຊວໆແດ່ ໃຫ້ນ້ອງທະຫານໃໝ່ມາຮຽນຫຼາຍ. ເບິ່ງຂ້ອຍຂັງເປັດນີ້ກະຈອກກະແຈກຢູ່ນີ້ນະ ເປັດເອົາມາໃໝ່ ບໍ່ຢາກຂັງນຳກັນ ເພາະວ່າຢ້ານເປັດມັນຕິດເຊື້ອ. ເປັດເອົາມາແຕ່ຄອກອື່ນນີ້ ບໍ່ໝັ້ນໃຈວ່າມັນມີເຊື້ອຫຼືບໍ່ຫັ້ນນະ. ໂອ້ຍ ໝາກເດື່ອໂຄກນີ້ຄືຈັ່ງວ່າບໍ່ໝາກປີນີ້ເນາະ. ມື້ນີ້ຮູ້ສຶກວ່າລົດໃຫຍ່ເຂົ້າມາບ້ານຫຼາຍໆທີ່ສຸດເລີຍ ທັງລົດແກ່ດິນ ທັງລົດແກ່ອີ່ຫຍັງກໍບໍ່ຮູ້. ປົກກະຕິບໍ່ເຫັນຫຼາຍ. ຟາກນັ້ນຊິເປັນຄ້າຍເດ້ ຊິເປັນໂຮງຮຽນນາຍສິບທຸກຄົນ. ຍາມມື້ແລງກໍຊິຄຶກຄື້ນແດ່ໜ້ອຍໜຶ່ງໄດ໋. ຄຶກຄື້ນແດ່ ມັນມີຮ້ານເດ້ແຖວນີ້. ຍາມມື້ແລງເລີກຮຽນກໍຊິປະມານນີ້ແຫຼະ ສຽງຕູ້ ສຽງເພງ ສຽງວິທະຍຸ. ປູກຜັກປູກແຕງກໍບໍ່ຂຶ້ນປີນີ້. ຜູ້ໃດມີວິທີປູກແດ່ບໍ່? ຂ້ອຍປູກຄືຈັ່ງວ່າຍາກແທ້ໆ ຈັ່ງວ່າຄືຊິບໍ່ໄດ້ກິນແລ້ວປີນີ້. ອັນນີ້ກໍກ້າໜໍ່ໄມ້. ກ້າຄືຈັ່ງວ່າຍາກ ຍາກບໍ່ທຸກຄົນ? ຜູ້ໃດມີວິທີກ້ານີ້ ທີ່ແບບວ່າກ້າແລ້ວມັນໄດ້ໂລດນະ ເມັ້ນມາແດ່ເບິ່ງແມ. ກ້າບາດໃດກໍຊິປະມານນີ້ ມັນບໍ່ຄ່ອຍຕິດເດ້ ມັນບໍ່ຄ່ອຍຈັບ. ເສຍດາຍ ຊື້ເຂົາປີກາຍນີ້ ຊື້ຢູ່ເຊໂນນີ້ ຕົ້ນປະມານນີ້ແຫຼະ 120,000. ອັນຄົນເຮືອນໃກ້ໆຫັ້ນແຫຼະ ເຂົາມີກໍ ມັນກໍເລີຍຂໍມາກ້າເອົາ ແຕ່ວ່າມັນຕິດຍາກ ຍາກທຸກຄົນ. ລຸ້ນກ່ອນນະກ້າອັນປະມານ 10 ເຫງົ້ານີ້ແຫຼະ ນີ້ເດ້ ອັນໄດ້ກໍໄດ້ເຫງົ້າດຽວນີ້ແຫຼະ. ເຂົາກ້າຂາຍບໍ່ຮູ້ ເຂົາເຮັດວິທີໃດ ມັນຄືກ້າໄດ້ຫັ້ນນະ. ກິດຈະວັດປະຈຳວັນກໍຊິປະມານນີ້ເນາະ. ຜັກບົວນີ້ກໍບໍ່ຄ່ອຍງາມທຸກຄົນ. ເປັນນຳຝຸ່ນບໍ່ຫຼາຍ. ປົກກະຕິປູກຜັກປູກອີ່ຫຍັງຍາມນີ້ກໍຊິງາມໄວ ປີນີ້ຈະມາປູກຍາກແທ້ວະ. ຍາມມື້ແລງກໍຊິລົງສວນແບບນີ້ແຫຼະທຸກຄົນ ກິດຈະວັດປະຈຳວັນກໍໄດ້ເປັນແບບນີ້. ຊ່ວງນີ້ຫາບໍ່ໄດ້ໄປທາງໃດ ກໍຊິໃຊ້ເວລາຢູ່ໃນເຮືອນນີ້ແຫຼະ ເພາະວ່າຊ່ວງນີ້ຫາເປີດຮ້ານ ປະຮ້ານບໍ່ໄດ້. ອາກາດມັນເລີ່ມຮ້ອນແລ້ວກໍເລີຍເປີດຮ້ານນ້ຳ. ອັນນີ້ກໍບົງຜັກກາດຊອຍ ບົງພໍໄດ້ກິນ. ຖ້າມີຜັກນີ້ເຮັດເມນູອີ່ຫຍັງກໍແຊບເລີຍທຸກຄົນ ເຮັດອີ່ຫຍັງກໍຄືວ່າເປັນຕາກິນ. ກະສະຫຼັດກອບ. ໂອ້ຍ ເກືອວ່າຊິໃຫ້ເຂົ້າຄອກ ບໍ່ລົງມາອີກເລີຍ. ຂຶ້ນ ໂອ້ຍ ເບິ່ງ ຄອກ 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 ຄອກ. ວິວຍາມແລງໆ ກະຊິປະມານນີ້ແຫຼະທຸກຄົນ ຄົນມາແຕ່ໄຮ່ແຕ່ນາ ກະວິວງາມຢູ່ເດ້ ບ້ານຂ້ອຍກະເລີຍເນາະ. ໄລ່ເປັດເຂົ້າຄອກເນາະ. ໂອ້ ປະຊາຊົນມາແຕ່ໄຮ່ແຕ່ນາ ແກ່ຮົ້ວແກ່ໄມ້ແກ່ຟືນ. ຢູ່ບ້ານຂ້ອຍບໍ່ຄ່ອຍມີລົດວີໂກ້ເດີທຸກຄົນ ມີແຕ່ລົດໄຖນານີ້ແຫຼະ ຫຼາຍຈົນວິນ. ມາເບິ່ງສະອອນບັກຍົມ ປ້າ ບໍ່ຮູ້ຊິເຮັດເມນູໃດກິນ. ກົກບັກຍົມກັບເພື່ອນກະຊິປະມານນີ້ແຫຼະທຸກຄົນ. ຜູ້ໃດຂຶ້ນມາກະວ່າ ໄດ້ວ່າ ໄດ້ຟີວວ່າ ຟີວຮ້ານອາຫານຢູ່ນະ ເພາະເຮືອນກໍກັບທາງມັນກະຊິສູງຫຼາຍເຕີບ. ວິວກະຊິປະມານນີ້ລະ ຄ່ອຍລົງໄປ ຣີວິວເຮືອນໃຫ້ເບິ່ງເດີ ເຮືອນຜາກະຕາດຜາກະແຕຂ້ອຍນີ້.